ສະບາຍດີ. ອັນນີ້ມັນມາຢືນຢູ່ນ້ຳພຸ ຢູ່ຫຼວງພະບາງເດີນີ້. ອໍ ນ້ຳພຸນີ້ຈາກໄປຫຼາຍຟ້າຫຼາຍປີກັບມາກໍຍັງຄືເກົ່າຢູ່ເດີ. ອັນນີ້ແມ່ນນາງທໍລະນີ ນາງທໍລະນີຮູດຜົມເລີຍນີ້ເພິ່ນວ່າ. ຮູດຜົມ ນ້ຳອອກຈາກຜົມ. ນາງທໍລະນີຮູດຜົມ ນ້ຳອອກຈາກຜົມລອຍຍ້ອຍໆສະໆຢູ່ນີ້. ໂອ້ ພຸ້ນນະ. ອັນນີ້ແມ່ນແທ່ນນາງທໍລະນີເດ້. ມື້ນີ້ເພິ່ນເປີດນ້ຳພຸເດ້ມື້ນີ້. ອັນນີ້ນ້ຳພຸ ລົງໄປທາງພີ້ກໍແມ່ນລົງໄປແຄມຂອງພຸ້ນແລ້ວ ເປັນບ້ານວັດທາດນ້ອຍ. ລົງໄປບ່ອນນີ້ກໍລົງໄປແຄມຂອງພຸ້ນ. ມັນຂຶ້ນໄປທາງພີ້ກໍແມ່ນຂຶ້ນໄປທາງເໜືອພຸ້ນນະ ໄປທາງວັດຊຽງທອງພຸ້ນ ໄປທາງນີ້ ຂຶ້ນໄປທາງວັດຊຽງທອງ. ອັນນີ້ແມ່ນວັດທາດນ້ອຍ ອັນນີ້ມາທາງນີ້ແມ່ນວັດທາດນ້ອຍ. ລົງຮ່ອມນີ້ໄປກໍໄປພຸ້ນແຫຼະ ໄປທາງບ້ານມະໂນບໍ ລົງໄປພຸ້ນນະ. ແຕ່ໄປທາງພີ້ນີ້ກໍໄປພຸ້ນ ທາງບ້ານທາດຫຼວງ ເດີ່ນທາດຫຼວງໄປວັດພະບາດໃຕ້ ໄປສັງຄະໂລກ ອອກໄປພຸ້ນແຫຼະ ບ້ານຄອຍພຸ້ນແຫຼະ. ອັນນີ້ແມ່ນວັດທາດນ້ອຍເດີ ວັດທາດ. ວັດທາດ ວັດທາດນ້ອຍ ອັນໜຶ່ງວັດທາດໃຫຍ່ ອັນໜຶ່ງວັດທາດນ້ອຍ. ອັນນີ້ມັນທາງລົງໄປແຄມຂອງ ອັນນີ້ນະ ລົງໄປພຸ້ນມັນແຄມຂອງ. ໝ່ອງນີ້ໝ່ອງທີ່ວ່າໄຟໄໝ້ເຮືອ ທີ່ວ່າຈີນຈູດກັນຕາຍຢູ່ໝ່ອງນີ້ແຫຼະ ເຮືອນແຖວນີ້ແຫຼະນີ້. ເພິ່ນກະເສຍຫາຍໄປຫຼາຍຫຼັງເຕີບຢູ່ ເພິ່ນກຳລັງປັບປຸງໃໝ່ແລ້ວຕອນນີ້. ເດີ່ນກວ້າງໆໝ່ອງນີ້ ອັນໝ່ອງທີ່ວ່າຖືກໄຟໄໝ້ແທ້ໆ. ແຕ່ວ່າພວກຢູ່ຄຽງຂ້າງແຖວນີ້ກໍໄດ້ຜົນກະທົບກັນໄປໝົດ. ເພິ່ນກຳລັງປັບປຸງໃໝ່ດຽວນີ້ນະ. ຍ່າງມາ ຍ່າງມາກໍມາຮອດວັດຫົວຊຽງບັດນີ້. ບາງຄົນກໍວັດຫົວຊຽງ ແຕ່ແທ້ໆແລ້ວມັນວັດຫໍຊຽງ. ນີ້ຫໍຊຽງເດ້ ແຕ່ສ່ວນຫຼາຍກໍອອກຄົນເວົ້າມັກວັດຫົວຊຽງ ບ້ານຫົວຊຽງ ແຕ່ທີ່ແທ້ຈິງແລ້ວແມ່ນວັດຫໍຊຽງ. ວັດຫໍຊຽງກັບວັດທາດນ້ອຍຕິດກັນຢູ່ນີ້ແຫຼະ. ຕອນຍັງນ້ອຍມາຫຼິ້ນເລື້ອຍໆແຫຼະແຖວນີ້ ສອງວັດນີ້ນະ ມາຫຼິ້ນວັດທາດນ້ອຍ ວັດຫົວຊຽງ ແລ້ວກະມາໂຮງແຮມພູສີ. ດຽວນີ້ໂຮງແຮມພູສີກໍປ່ຽນເປັນໂຮງແຮມຊື່ອື່ນໄປແລ້ວ. ອັນນີ້ຫ້ອງການໄປສະນີແຂວງຫຼວງພະບາງ ຍັງຢູ່ໝ່ອງເກົ່າເດີ ເພິ່ນມີແຕ່ປັບປຸງໃໝ່ ເພາະວ່າຢູ່ໝ່ອງເກົ່າກໍໝາຍຄວາມວ່າຢູ່ຊີ້ແຫຼະ ສີ່ແຍກຕະຫຼາດແລງນີ້ແຫຼະ ໝ່ອງນີ້ສີ່ແຍກຕະຫຼາດແລງ. ຄັນລ້ຽວຊ້າຍກໍລົງໄປທ່າເຮືອເມ, ລ້ຽວຂວາກໍໄປທາງຕະຫຼາດເຊົ້າ ຕະຫຼາດດາລາ, ຊື່ໄປທາງໜ້າກໍແມ່ນໄປວັດຊຽງທອງ ໄປປາກຄານພຸ້ນແຫຼະ. ມາທາງນີ້ກໍແມ່ນໂຮງແຮມພູສີນີ້. ອັນນີ້ເພິ່ນວ່າຖະໜົນເຈົ້າຟາກງຸ່ມ ຖະໜົນເຈົ້າຟາກງຸ່ມ. ໄປທາງພີ້ກໍແມ່ນໂຮງແຊກ. ໂຮງແຊກເກົ່າອັນນີ້. ພຸ້ນ ຂຶ້ນໄປພຸ້ນກໍແມ່ນພູສີ ເຫັນຈອມປາຍພູສີ. ຂຶ້ນໄປທາງພຸ້ນກໍເປັນຕະຫຼາດດາລາ ອອກໄປຮອດສີ່ແຍກຄອກງົວ ໄປທາງຄ້າຍຕະແລ່ງ. ລົງໄປທາງນີ້ກໍເປັນໄປທ່າເຮືອເມ ໄປທ່າເຮືອ. ໝ່ອງໄປຮ້ານຂາຍເຄື່ອງກິນ ເລາະກິນຕາມແຖວແຄມຂອງ ໄປແຖວນີ້ນະ. ໂຮງແຊກນີ້ເພິ່ນກໍເຮັດເປັນຮ້ານອາຫານ ເປັນໂຮງແຮມບ້ານພັກໄປໝົດແລ້ວ ໂຮງແຊກເກົ່ານີ້. ແຕ່ກີ້ລະແມ່ນມາຕີບານບ່ວງ ຫຼິ້ນກິລາຢູ່ແຖວນີ້ແຫຼະ. ດຽວນີ້ບໍ່ມີແລ້ວ, ດຽວນີ້ເປັນບ້ານພັກ ເປັນຮ້ານອາຫານໄປໝົດແລ້ວ. ອັນນີ້ກໍມາເຫັນປ້າຍບ້ານ. ຄັນວ່າບ້ານ ເຂົາວ່າຮ້ອງບ້ານຫົວຊຽງ, ຄັນເຂົາວ່າວັດ ວັດຫໍຊຽງ. ຈະແມ່ນບ້ານ ເຂົາວ່າບ້ານຫົວຊຽງນີ້ນະ. ເມື່ອກີ້ຖ່າຍຢູ່ວັດຫັ້ນ ເພາະວ່າແມ່ນວັດຫໍຊຽງ ປ້າຍຫັ້ນນະ. ມີສອງຊື່ບ້ານນີ້ ວັດຮ້ອງແນວໜຶ່ງ ບ້ານຮ້ອງແນວໜຶ່ງ. ອັນນີ້ມັນທາງຊິລົງໄປທ່າເຮືອເມພຸ້ນລະນີ້ນະ ໄປທ່າລາດ ທ່າເຮືອເມ ທ່າລາດ. ແຕ່ກີ້ເພິ່ນຮ້ອງທ່າລາດເນາະ ແຕ່ດຽວນີ້ເພິ່ນຮ້ອງທ່າເຮືອເມແລ້ວ. ອັນດຽວຕິ ທ່າລາດກັບທ່າເຮືອເມ. ອໍ ຂາຍອາຫານຕາມທາງ. ໂອ້ ປີ້ງໄສ້ອຸ້ມໆ. ອັນນັ້ນແມ່ນວັດໂພນໄຊ. ໄປທາງນີ້ກໍແມ່ນຮ່ອມເຂົ້າໄປຕະຫຼາດເຊົ້າ ເພິ່ນລົງຕະຫຼາດເຊົ້າ. ເຂົ້າໄປຮ່ອມນີ້ກໍ ໂອ້ ໂຄ້ງອອກເບື້ອງຂວາ ຂຶ້ນໄປຮ່ອມທາງອັນນ່າ ໜ້າວິທະຍຸກະຈາຍສຽງພຸ້ນແຫຼະ ທາງເສັ້ນກາງພຸ້ນແຫຼະ ຕະຫຼາດຕົວນີ້ນະ. ອັນນີ້ກໍແມ່ນວັດໂພນໄຊ ໄຊຊະນະສົງຄາມ. ວັດນີ້ຈະຕັ້ງຢູ່ໃກ້ກັບອັນນ່າ ທ່າເຮືອເມ. ງາມເດ້ວັດນີ້. ຂຶ້ນໄປພຸ້ນກໍໄປຮອດສີ່ແຍກຄອກງົວ ໄປທາງສີ່ແຍກຄອກງົວ ທາງຄ້າຍຕະແລ່ງຂຶ້ນໄປພຸ້ນ. ລົງມາທາງນີ້ກໍເປັນສາມແຍກ ແຍກຊ້າຍນີ້ກໍໄປພຸ້ນ ອອກທາງບ້ານວັດທາດນ້ອຍ ອອກໄປທາງຕະຫຼາດ ໄປທາງບ້ານກົກໂພພຸ້ນ. ແຕ່ລ້ຽວຂວານີ້ຂຶ້ນໄປທາງພຸ້ນ ສຸດຊຽງທອງພຸ້ນແຫຼະ. ອັນນີ້ມັນແມ່ນທ່າເຮືອເດ້ນີ້ ທ່າເຮືອ. ຜູ້ໃດຢາກລ່ອງເຮືອ ຂີ່ເຮືອຫຼິ້ນ ກິນເຂົ້າ ລ່ອງເຮືອ ແລ້ວມັນມາຂຶ້ນມາລົງກັນຢູ່ນີ້ ມັນໝ່ອງທ່າເຮືອ. ຟາກພຸ້ນ ຟາກຊຽງແມນຫັ້ນ. ອັນນີ້ກຳລັງຊິຍ່າງຂຶ້ນໄປພຸ້ນ ໄປວັດຊຽງທອງພຸ້ນແຫຼະ ຍ່າງເລາະໄປຕາມແຄມຂອງນີ້. ໂອ້ ຮ້ານອາຫານນີ້ເປັນຊານອອກໄປ ໄປຊິມານັ່ງພັກຜ່ອນເບິ່ງວິວງາມຢູ່ເດ້ນີ້. ຮ້ານອາຫານນີ້ຢູ່ບ້ານປ່າຂາມ. ເບິ່ງຟາກຊຽງແມນ ເບິ່ງເພິ່ນຂ້າມເຮືອຂີ່ບັກ ຊົມວິວ ຊົມວິວຢູ່ແຖວນີ້ກໍງາມຢູ່ເດ້ນີ້. ແຖວນີ້ມັນຢູ່ບ້ານປ່າຂາມ. ມື້ນີ້ຄືວ່າຄຶດຢາກກິນແໜມເຫຼືອງ. ອັນນີ້ຮ້ານແໜມເຫຼືອງ ຢາກກິນແໜມເຫຼືອງນີ້ ຊິລົງໄປກິນແໜມເຫຼືອງກ່ອນມື້ນີ້. ດຽວເຫັນທາງຝັ່ງບ້ານຊຽງແມນມານີ້ ຜູ້ທ້າວຜູ້ນາງມານີ້. ອັນນີ້ຜູ້ທ້າວ ທາງນີ້ຜູ້ນາງ ອາດຈະບໍ່ເຫັນດີ ຕົ້ນໄມ້ບັງ. ນີ້ເນາະ ອັນນີ້ແມ່ນເຮືອ ຈອດໄວ້ທີ່ວ່າຕຽມຕ້ອນຮັບນັກທ່ອງທ່ຽວ ຜູ້ໃດຢາກຂີ່ເຮືອລ່ອງຫຼິ້ນ ຊົມວິວ ກິນເຂົ້າ ລ່ອງເບິ່ງຕາມແມ່ນ້ຳຂອງນີ້ ກໍແມ່ນມາຂີ່ເຮືອພວກນີ້ແຫຼະ ນຳທ່ຽວ. ພຸ້ນຝັ່ງນັ້ນລຽນສັບລາບ ພຸ້ນກໍແມ່ນເຮືອບັກອັນນັ້ນນະ. ເພິ່ນຂ້າມບັກນີ້ ກຳລັງຂ້າມມາແລ້ວນີ້ ເອົາຄົນເອົາເຮືອຂ້າມມາຝັ່ງນີ້ ແລ້ວເອົາຄົນເອົາເຮືອຝັ່ງນີ້ຂ້າມໄປຝັ່ງນັ້ນ ຂ້າມໄປຂ້າມມາ ຈົນກວ່າເພິ່ນຈະມີຂົວຂ້າມນີ້ຫັ້ນແຫຼະ. ບໍ່ຮູ້ວ່າໂຄງການຊິມີຂົວຂ້າມຫຼືບໍ່ ຫຼືວ່າມີແລ້ວຍັງບໍ່ທັນເຮັດກໍບໍ່ຮູ້. ລຽບໄປທາງພຸ້ນນີ້ ອັນນີ້ນີ້ແມ່ນພູທ້າວນີ້ນະ ອັນນີ້ແມ່ນຫົວທ້າວນີ້ນະ ອັນນີ້ແມ່ນພູທ້າວ ມາໝູນຕີນພູນາງ ມາໝູນຕີນ ອັນນີ້ແມ່ນພູນາງເດ້ນີ້ ເດ້ ອັນນີ້ແມ່ນພູນາງ ຫົວຢູ່ທາງພຸ້ນ. ບໍ່ຮູ້ວ່າແມ່ນໃບຕອງຄືຢາກບັງນີ້ນະ ຫົວພູນາງ ມານີ້ແລ້ວແມ່ນຕີນພູນາງ. ເບິ່ງດູນີ້ ຄ້າຍໆຄືບໍ່ ເພິ່ນເວົ້າຜູ້ທ້າວຜູ້ນາງນີ້ ກໍຈະຄ້າຍໆຄືຢູ່ເດ້ນີ້. ໄປສຸດພຸ້ນລະ ຕີນພູທ້າວລົງໄປທາງພຸ້ນ ໄປທາງພຸ້ນກໍແມ່ນດອນຊາຍມຸງຄຸນ. ຮອດປີໃໝ່ລາວແລ້ວ ເພິ່ນກໍລົງໄປຫຼິ້ນດອນຊາຍມຸງຄຸນພຸ້ນແຫຼະ ຕົກພະທາດຊາຍຢູ່ພຸ້ນນະ. ຂຶ້ນໄປແລ້ວ ເຮືອທ່ອງທ່ຽວ ເຮືອນຳທ່ຽວ ນັ່ງຊົມວິວ ກິນເຂົ້າ ຟັງເພງ ຜູ້ໂດຍສານ. ສະບາຍ ສະບາຍ ພັກຜ່ອນຢ່ອນອາລົມ ຣີແລັກ. ອັນນີ້ກໍເພິ່ນຮ້ອງ ອີກຢ່າງໜຶ່ງເຂົາກໍວ່າໄກ່ຕໍ່ນີ້ ເພິ່ນຈັບຄ້ອນຢູ່ນີ້ ໄກ່ຕໍ່ແບບທີ່ວ່າ ເວລາເຮົາໄປປ່າໄປລ່າເນື້ອນີ້ ເອົາໂຕນີ້ນີ້ໄປຕໍ່ເອົາໄກ່ປ່າ ຂັນແລ້ວກໍໄກ່ມາຫຼິ້ນນຳ ແລ້ວກໍເພິ່ນກໍຄຸບເອົາ ຫຼືວ່າຍິງເອົາໄກ່ປ່າຫັ້ນ ໄກ່ຕໍ່ເດ້ ໄກ່ຜູ້ຕໍ່. ຍັງຫູຟັງເລີຍໄດ໋ນີ້ ໄກ່ຕໍ່. ຄຳຮູ້ເດ້ໄກ່ຕໍ່ນີ້ ນອນຄ້ອນ ຈັບຄ້ອນຢູ່ຕະຫຼອດນະ. ງາມເດ້ໄກ່ ໄກ່ໂຕນີ້. ອັນນີ້ກໍແມ່ນຕຶກທີ່ວ່າມີຊ້າງສາມຫົວຢູ່ນີ້ ຍັງເປັນສັນຍະລັກຢູ່ເດ້ນີ້ນະ ຊ້າງສາມຫົວເພິ່ນກໍບໍ່ເອົາອອກ. ຕຶກນີ້ຢູ່ແຄມຂອງເດີນີ້ ຢູ່ທ່າເຮືອເມ ຢູ່ທ່າເຮືອ ລົງໄປນີ້ກໍແມ່ນທ່າເຮືອທີ່ວ່າຂົນເຮືອ ເຮືອທີ່ວ່າຂົນເອົາລົດເອົາຄົນໄປຊຽງແມນໝົດແຫຼະ. ຂົນເອົາລົດເອົາຄົນຢູ່ຊຽງແມນມາຝັ່ງນີ້ ຂົນເອົາຄົນເອົາລົດຝັ່ງນີ້ໄປຝັ່ງຊຽງແມນ. ອັນນີ້ກໍແມ່ນ ປະຕູທາງຫຼັງພະລາຊະວັງເກົ່າ ດຽວນີ້ກໍເປັນຫໍພິພິທະພັນໄປແລ້ວ. ນີ້ເປັນປະຕູທາງຫຼັງ. ມາທາງນີ້ກໍແມ່ນເສັ້ນທາງລຽບແຄມຂອງ ຂຶ້ນໄປພຸ້ນກໍຊິໄປຊຽງທອງນີ້ນະ. ໂອ້ ລົງໄປພຸ້ນກໍແມ່ນທ່າເຮືອ. ອໍ ຕົ້ນມະຂາມ ຂາມນີ້ເປັນເຮັດເປັນວ່າ ຕົ້ນມະຂາມກັບຕົ້ນສົ້ມຊາຢູ່ນຳກັນ. ອັນນີ້ຕົ້ນສົ້ມຊາ ອັນນີ້ຕົ້ນມະຂາມ. ມາທາງນີ້ແລ້ວແມ່ນຕຶກທີ່ຍັງມີກາຊ້າງສາມຫົວຢູ່. ຕຶກເກົ່າຕຶກແກ່ບູຮານນະການໝົດແລ້ວນີ້. ດຽວນີ້ເປັນຮ້ານອາຫານ ແລະ ເປັນບ້ານພັກໄປແລ້ວ. ຕອນນີ້ຍ່າງມາກຳລັງ ກໍມາຮອດບ້ານຈຸມຄ້ອງແລ້ວນີ້. ແຕ່ວ່າບ່ອນລຸ່ມມັນນະ ອັນນີ້ແມ່ນບ້ານຈຸມຄ້ອງ. ບ່ອນລຸ່ມມັນນາງລ້ອມເນາະ ບ່ອນນີ້ນະ ຂຶ້ນໄປພຸ້ນກໍແມ່ນຂຶ້ນໄປຫາຕີນພູສີພຸ້ນລະນີ້ ອ້ອມໄປນີ້. ຍ່າງຕໍ່ໄປເລື້ອຍໆ ຊິໄປບ້ານຊຽງທອງພຸ້ນແຫຼະ. ແຖວນີ້ແມ່ນຮ້ານອາຫານລຽບແຄມຂອງ ບ້ານຈຸມຄ້ອງ. ນີ້ຝັ່ງຟາກນ້ຳຂອງ ທາງຟາກນີ້ ຟາກນີ້ຟາກໃນເມືອງ. ຍ່າງໄປຍ່າງມາກໍມາເຫັນໝາກພ້າວສົດນີ້. ໂອ້ ເບິ່ງແລ້ວຄືຊິເປັນຕາແຊບແທ້ດອກ ກໍເລີຍຊີມລອງເບິ່ງດູນີ້. ໝາກພ້າວຫອມເພິ່ນວ່າ ໜຶ່ງໜ່ວຍ 28,000 ກີບ. ເພິ່ນມາແຕ່ຕ່າງປະເທດອະ. ອັນນີ້ແມ່ນຢູ່ບ້ານວັດໜອງເລີຍ ມີປ້າຍພ້ອມ ເປັນບ້ານວັດໜອງ. ບ້ານວັດໜອງ ບ້ານວັດໜອງນີ້ກາຍວັດໜອງໄປເປັນບ້ານຫຍັງ? ວັດໜອງແລ້ວກໍໂພນເຮືອງ ໂພນເຮືອງແລ້ວຊຽງທອງ. ອໍ ຄັນມາແຕ່ໃຕ້ພຸ້ນແລ້ວແມ່ນຈຸມຄ້ອງ ວັດໜອງ ວັດໃໝ່ ປາກຂາມ. ປາກຂາມ ວັດໃໝ່ ມາຈຸມຄ້ອງ ແລ້ວມາວັດໜອງນີ້ ແລ້ວຈະໄປຊຽງທອງແລ້ວເນາະ. ແມ່ນ. ແຕ່ວັດດັງໆທີ່ວ່າມີຊື່ສຽງກໍຊຽງທອງພຸ້ນແຫຼະ ໝ່ອງຄົນໄປ. ໂອ້ ເບິ່ງດູແມ່ຄ້ານີ້ຍັງຫາບຂາຍເຄື່ອງຄືເກົ່າເດີ ແມ່ຄ້າຢູ່ເມືອງຫຼວງນີ້. ອັນນະ ຂາຍໝາກໄມ້ເນາະ ໝາກສະຕໍເບີຣີ ເອົາໝາກສະຕໍເບີຣີບໍ່? ມາເບິ່ງດູ ໝາກມ່ວງເພິ່ນປາດຮຽບຮ້ອຍແລ້ວ ແລ້ວເປັນໝາກສະຕໍເບີຣີ ເບິ່ງດູ. ນີ້ແຫຼະ ອັນນີ້ໄປຊື້ເຂົ້າມາຂາຍຕໍ່ ຫຼືວ່າເຮັດເອງວະນີ້? ເຮົາຊື້ນຳເພິ່ນມາ. ຊື້ນຳເພິ່ນມາຂາຍຕໍ່ ມັນກໍງາມ. ມັນກໍງາມ. ບໍ່ງາມກໍບໍ່ມີລູກຄ້າໄດ້ກິນແລ້ວ. ໝາກລະມຸດຫັ້ນ ອັນນັ້ນໝາກມ່ວງອະ? ໝາກມ່ວງນະ ເອົາ 30 ອັນ 30 ໝາກມ່ວງ. ອັນລະ 30. ເຈົ້າ. ໝາກລະມຸດກໍ 30 ອັນໝາກມ່ວງກໍ 30. ເອົາອັນນ່າ ເອົາໝາກລະມຸດເດີ ເອົາໝາກລະມຸດ. ເອົາອັນດຽວເດ້. ໄກແທ້ວະ ຈາກຊຽງແມນໄປບ້ານເຈົ້າພຸ້ນນະ. ກໍໄກເຕີບວະ. ມາຂາຍດຽວນີ້ທຸກມື້ວະ? ແມ່ນແລ້ວ. ໂອ້ ຄ່ຳໆແລ້ວຍັງເມືອເນາະ. ອ້າວ ໂຊກດີເດີ ຊື້ໄດ້ຂາຍໝານ. ໂອ້ ອັນນີ້ກໍແມ່ນໝ່ອງອັນນ່າ ຫັດຖະກຳ ພວກແຕ້ມ ນັກຫັດຖະກຳເດ້ນີ້ນະ ແຕ້ມຮູບ. ເຈ້ຍປອງສາ ເຈ້ຍປອງສາ ຕົວນີ້ກໍຈະຢູ່ກັບເຮົາໄດ້ຕະຫຼອດເລີຍ ພວກເຮົາຫຼິ້ນແຕ່ສີນ້ຳ. ຄັນຖ້າວ່າສີນ້ຳມັນ ສີອາຄຣິລິກ ແລ້ວຕົວນີ້ແທ້ມັນບໍ່ຮັບປະກັນ. ເຈົ້າວ່າແຕ້ມ. ແມ່ນ ສີນ້ຳນີ້ທົນແດດທົນຝົນໄດ້. ເຮົາຂາຍລະສີຕາກແດດເຢິງ ສີກະບໍ່ມີລາບໍ່ມີຫຍັງ. ເປັນແນວນີ້ຢູ່ຕະຫຼອດ. ແມ່ນ ຄືສີພວກອາຄຣິລິກ ສີນ້ຳມັນ ສີຄັນຕາກແດດຫຼາຍ ສີນ້ຳ ສີມັນຈະຈາງ ຈາງ. ແມ່ນ ມັນລະຫາຍເອີຍຕົວນີ້. ແຕ່ພວກສີນ້ຳນີ້ຖືວ່າທົນແດດທົນຝົນ. ມັນກໍມີຢູ່ ບ້ານເຮົາກໍມີຄົນສັ່ງເຮືອນແຕ່ ໂອ້ ບ່ອນທີ່ເຂົາເຈົ້າອັນນີ້ ອັນຂອງເດັກນ້ອຍ. ແມ່ນ ມັນຈະມີກຸ່ມພວກສິລະປິນເຂົາເຈົ້າລົງທຳແຕ້ມ. ອັນນີ້ເຮັດໃຫ້ອັນນ່າ ສ່ວນຕົວ ຫຼືເຮັດໃຫ້ບໍລິສັດ ຫຼືວ່າເຮັດໃຫ້ ບໍ່ ອັນນີ້ເປັນງານ ເປັນງານຂອງສ່ວນຕົວເນາະ. ຮຽນຈົບມາແລ້ວ ເຮົາມັກທາງດ້ານນີ້ ແລ້ວເຮົາມາເຮັດທຸລະກິດນ້ອຍໆຂອງເຮົາເອງ. ອໍ ແບບທີ່ວ່າບໍ່ໄດ້ຂຶ້ນກັບໃຜເນາະ. ຄິດວ່າແຕ້ມແນວນີ້ແລ້ວໃຫ້ພວກທາງບ້ານບໍ່ ທາງເມືອງບໍ່ ຫັດຖະກຳເພິ່ນຕົກແຕ່ງມາໃຫ້ເຮັດແນວນີ້ ບໍ່ແມ່ນເນາະ. ເຮົາເຮັດເອງ ເຮົາປະດິດເອງ. ໂດຍ. ແບບຊີ້ໄດ້ຮັບອະນຸຍາດ ຫຼືວ່າເຮົາມາເຮັດບໍ່ຕ້ອງມີໃບອະນຸຍາດ ບໍ່ໄດ້ຮັບອະນຸຍາດ? ຕົວນີ້ມັນເປັນງານສິລະປະ ອັນເລື່ອງແຕ້ມຮູບນີ້ ບ້ານເຮົາມັນເປັນເມືອງມໍລະດົກໂລກເນາະ. ເພິ່ນກໍແຮ່ງສົ່ງເສີມເຮົາ. ໂອ້ ເພິ່ນກໍບໍ່ໄດ້ວ່າຫຍັງເນາະ ມາເຮັດແນວນີ້ ໂດຍ ເປັນເລື່ອງສ່ວນຕົວກໍແຮ່ງດີວ່າຊັ້ນໄປ. ແບບວ່າ ເພາະວ່າເຮົາຮັກສາ ໂຄສະນາໃຫ້ຮັກສາອັນໃຫ້ ວັດທະນະທຳ ວັດທະນະທຳບ້ານເມືອງ. ເພາະວ່າຮູບເຮົານີ້ບໍ່ແມ່ນວ່າຮູບກ່ຽວກັບສະໄໝນີ້ ເປັນເບິ່ງແລ້ວເປັນຮູບສະໄໝເກົ່າໆ ປະຖົມບູຮານມາ ໃຫ້ມາທົບທວນຄືນ ແຕ້ມຄືນ ໃຫ້ມາ ໃຫ້ນັກທ່ອງທ່ຽວໄດ້ເຫັນ ໄດ້ເບິ່ງກັນ. ຮູບເຫຼົ່ານີ້ ແບບຮູບແຕ້ມ ນັກເຮັດແຕ້ມ ຈະເຫັນນັກແຕ້ມມານັ່ງແຕ້ມຢູ່ນີ້ ກໍຄ່ອນຂ້າງຈະບໍ່ຢາກມີແລ້ວດຽວນີ້ນະ. ເພາະວ່າເດັກຂຶ້ນມາຍຸກໃໝ່ນີ້ ສ່ວນຫຼາຍກະເຂົາເຈົ້າກໍແບບບໍ່ຮູ້ຊ້ຳວ່າເລື່ອງນັ້ນຊັ້ນ. ວິຊາຊີບຕົວນີ້ນີ້ຍາກທີ່ວ່າຄົນຈະ ອັນນ່າ ຮຽນຮູ້ ໂດຍ ຍຸກນີ້ສະໄໝນີ້. ໂດຍ. ມີແຕ່ ແຕ່ຖ້າວ່າເຮົາເອົາໃຈໃສ່ ເຮົາມັກຮຽນຊີ້ ກໍແບບ ມັນກໍເປັນອາຊີບຕິດໂຕເຮົາ ສາມາດສ້າງລາຍໄດ້. ອັນນີ້ກໍຖືວ່າເປັນອາຊີບຕິດໂຕແລ້ວນີ້ເນາະ. ໂດຍ ແມ່ນ ຮຽນຈົບມາແລ້ວກໍມາ ທີ່ວ່າເບິ່ງຮູບນີ້ມັນແມ່ນແຕ່ຮູບອັນນ່າ ທີ່ວ່າມີປະຫວັດສາດທັງນັ້ນເດ້ນີ້. ບໍ່ແມ່ນຮູບປະດິດປັ້ນແຕ່ງຂຶ້ນມາໃນຍຸກນີ້ສະໄໝນີ້. ມີແຕ່ຮູບທີ່ວ່າ ຖ້າຮຽນຮູ້ແລ້ວ ຮູບເຫຼົ່ານີ້ຢູ່ໃນປະຫວັດສາດບ້ານ ປະຫວັດສາດຂອງລາວເດີມໆທັງນັ້ນເລີຍ ຮູບພວກນີ້. ໃຜໄດ້ໄປໄດ້ມາ ຍ່າງມາແຖວນີ້ ຢູ່ແຖວວັດຊຽງທອງ ໃກ້ຊິຮອດວັດຊຽງທອງນີ້ກໍມາ ເສັ້ນທາງແຄມຂອງ ເສັ້ນທາງແຄມຂອງ ກໍມາຊື້ມາອຸດໜູນເພິ່ນເດີນີ້ເດີ. ໃຜຕິດອົກຕິດໃຈສົນໃຈຈະໄປຊື້ໄປປະດັບປະດາຢາວເຮືອນບໍ ຫຼືວ່າສະຖານທີ່ຮ້ານອາຫານກໍໄດ້ ອັນນ່າ ຫຼືວ່າຈະສັ່ງ ກໍສັ່ງໄດ້. ໄດ້. ຝາກເບີໂທໄວ້ໂລດ ເບີໂທແມ່ນຫຍັງ ເບີໂທເຈົ້າ? ເບີໂທ 5694713. ເບີໂທ 5694713. ຊື່ຫຍັງເນາະ? ຊື່ນົກ. ນົກ. ຊື່ແທ້ຊື່ຈັນທະລີ ດວງມະນີ. ຊື່ຫຼິ້ນຊື່ນົກ ຊື່ແທ້ຊື່ຈັນທະລີ ດວງມະນີ. ໂດຍ. ຢູ່ຫຼວງພະບາງ. ໂດຍ. ນີ້ແຫຼະ ໃກ້ວັດຊຽງທອງ ແຄມຂອງເດີ. ລາຄາເລີ່ມຕົ້ນກໍ 200,000 ກີບ. ທຸກໆແຜ່ນນີ້ເທົ່າກັນໝົດບໍ່ລາຄາ ຫຼືວ່າແລ້ວແຕ່ຮູບ? ແລ້ວແຕ່ຮູບ ແລ້ວແຕ່ຮູບ. ແຕ່ວ່າຮູບໃດກໍຢ່າ ເລີ່ມຕົ້ນລະ 200,000 ກີບເນາະ. ລາຄາເລີ່ມຕົ້ນ 200,000 ກີບ. ລາຄາເລີ່ມຕົ້ນ 200,000 ກີບ ແຕ່ວ່າຂຶ້ນໄປນັ້ນກໍແລ້ວແຕ່ອັນຮູບ ຕ່າງກັນ. ມັນຈະມີພາບຍາກ ແລ້ວກໍພາບງ່າຍ. ແມ່ນໆ ມັນຈະມີຂາວດຳ ແລ້ວກໍສີພ້ອມ. ອັນນີ້ຈະເປັນຂາວດຳ. ສົນໃຈແລ້ວໂທຫາເພິ່ນ ຕິດຕໍ່ຫາເພິ່ນເດີ. ອັນນີ້ກໍມາຮອດວັດຊຽງທອງແລ້ວນີ້ນະ ຈະເຂົ້າໄປຊົມວັດຊຽງທອງ. ນີ້ເດ້ປະຕູໂຂງເພິ່ນນີ້ ປະຕູໂຂງວັດຊຽງທອງ. ປະຕູໂຂງວັດຊຽງທອງ. ຫາວັດຊຽງທອງ. But can I press this up? Thank you. ນີ້ ອັນນີ້ເດີ່ນວັດຊຽງທອງ ອັນນີ້. ສະບາຍດີ. ອັນເປັນວັດທີ່ວ່າມີຊື່ສຽງໂດ່ງດັງ ເປັນວັດທີ່ວ່າເກົ່າແກ່. ອ້າວ ອັນນີ້ກໍເຂົ້າມາຢູ່ໃນວັດຊຽງທອງ ພະເຈົ້າໃຫຍ່ວັດຊຽງທອງ ກໍໄດ້ເອົາໝາກເບັງ ດອກໄມ້ທູບທຽນມາບູຊາເພິ່ນແລ້ວ ບູຊາແລ້ວ ໄດ້ບຸນອັນມາກ ບາບທີ່ຫຼັງໃຫ້ເປັນທີ່ແລ້ວ ຢ່າຂັດແຂ້ວດັ່ງຄວາມມັກຄວາມປາດຖະໜາຂອງຜູ້ຂ້າທຸກປະການນີ້ເຖີດ. ຂໍຢູ່ສຸກຊຸ່ມກຸ້ມເຢັນເດີ ຕອນນີ້ໄປ ສຸຂະພາບແຂງແຮງ. ໂອ້ ພະເຈົ້າໃຫຍ່ວັດຊຽງທອງ. ເບິ່ງເສົາ ເສົາອາລາມນີ້ເປັນເສົາໃຫຍ່ໆ ງາມໆ ເພິ່ນປະດັບປະດາ ເພິ່ນຕົກແຕ່ງຕັ້ງແຕ່ສະໄໝບູຮານນະການເລີຍ. ມີລວດມີລາຍຫຼາຍ ບໍ່ແມ່ນທັງຝາປະຕູຂ້າງຊ້າຍຂ້າງຂວາຈະເປັນຮູບລາຍ ຕົກແຕ່ງແບບສະຖານະ ພຸ້ນນະ ດຶກດຳບັນພຸ້ນແຫຼະ. ງານ ອັນນັ້ນແມ່ນດ້ານທາງຫຼັງຂອງວັດຊຽງທອງເດ້ນີ້. ອັນນີ້ແມ່ນອາລາມໃຫຍ່ ອາລາມໃຫຍ່ ສິມໃຫຍ່ວັດຊຽງທອງນີ້. ອັນນີ້ແມ່ນທາງຫຼັງ. ໂອ້ ຕົ້ນໂພນີ້ກໍຍັງຄືເກົ່າຢູ່. ທາງລົງໄປແຄມຂອງພຸ້ນແຫຼະ ພຸ້ນນະ. ຊິມາໄປເບິ່ງເຮືອຊ່ວງເບິ່ງດູ ເຮືອຊ່ວງຊຽງທອງນີ້ນະ. ເພິ່ນກໍຍັງມີໄວ້ໃຫ້ເບິ່ງຢູ່ຄືເກົ່າເດ້ນີ້ໄດ໋. ອໍ ຄອງບັກໃຫຍ່ນີ້ ດູ ຄອງບັກໃຫຍ່ນີ້ນະ. ອັນນີ້ມັນຫໍພາມ ຫໍພາມໄວ້ເຮືອຊ່ວງຊຽງທອງ. ເບິ່ງນະ ປາດ ເຮືອຊ່ວງຊຽງທອງນີ້ບັກໃຫຍ່ບັກຍາວເດ້. ຕັ້ງແຕ່ພຸ້ນ ອັນນີ້ມັນຫົວມັນທ້າຍ ກໍບໍ່ຮູ້. ພຸ້ນ ຍາວໄປຮອດພຸ້ນ ພຸ້ນນະ. ໂອ້ ຍາວໄປສຸດພຸ້ນເລີຍ. ອັນນີ້ມັນໂຮງລາຊະລົດເດ້ນີ້ ໂຮງລາຊະລົດເພິ່ນວ່າ. ຫໍລາຊະລົດ. C'est toi qui avais fait ça ? ສິ່ງເຫຼົ່ານີ້ມີຄວາມໝາຍໝົດທຸກຢ່າງ. ອ້ອມໆມາທາງນີ້. ມາຂ້າງໃນນີ້ຢາກມືດໜ້ອຍໜຶ່ງເດ້ນີ້. ຍັງເຫຼື້ອມ ຍັງຮຸ່ງເຮືອງຢູ່ເດ້ນີ້ນະ. ສີນີ້ຍັງສີຕັ້ງແຕ່ດຶກດຳບັນ ສະໄໝເກົ່າ ບໍ່ເສົ້າບໍ່ໝອງ ຍັງຮຸ່ງເຮືອງເຫຼື້ອມໆຢູ່ຄືເກົ່າ. ບ່ອນນີ້ບ່ອນເພິ່ນຖ່າຍຮູບ ທີ່ຫຼາຍໆຄົນນິຍົມກັນມາຖ່າຍ ເອົາຫົວປ້ອນອອກມາປ່ອງຢ້ຽມນີ້. ຊິເອົາແຂນອອກມາກໍບໍ່ມີເດ້ ມີແຕ່ຄົນເອົາຫົວອອກມາໄດ້ປ່ອງຢ້ຽມອັນນີ້. ແນ່ ເອົາຫົວອອກມາແລ້ວ ແນ່ ເຫັນບໍ່? ໂອ້ ເຫັນເປັນນີ້ໄດ້ລຽນຄິວເດີ ນີ້ເດີ ພຸ້ນນະ ລຽນຄິວກັນຢູ່ໃນພຸ້ນເດີ. ບຶດໜຶ່ງກໍມີຄົນຫົວປ້ອນອອກມາອີກນີ້ເດ້ ເດ້ ເອົາມາອີກແລ້ວອັນນີ້ ນັ້ນ ອັນນີ້ຈະແມ່ນເອົາຫົວອອກມາແທ້ໆແຫຼະອັນນີ້. ຍິ້ມ ໂອ້ ຢ່າຫົວ ເບິ່ງດູ ຄົນມາຢືນລຽນຄິວຖ່າຍຮູບ ເສຍຫົວອອກປອງເຮມສຳລາບຢູ່ແຖວນີ້ແມ່ນໝົດເລີຍ ແມ່ນໝົດແຖວນີ້. ອັນນີ້ກໍໄດ້ເຂົ້າມາຢືນຢູ່ພະລາຊະວັງ ອັນນີ້ມັນຮູບສີສະຫວ່າງວົງ ຮູບພະເຈົ້າຊີວິດ ສີສະຫວ່າງວົງ ອົງນີ້ກັບອົງທີ່ຢືນຢູ່ວັດສີເມືອງ ນະຄອນຫຼວງວຽງຈັນ ເປັນອົງດຽວກັນ. ອັນນີ້ແມ່ນພາຍໃນພະລາຊະວັງ ປິ່ນໜ້າໃສ່ວັດຫໍພະບາງ ປິ່ນໜ້າໃສ່ຫໍພະບາງ ສີສະຫວ່າງວົງ ປິ່ນໜ້າໃສ່ຫໍພະບາງ ອັນນີ້ແມ່ນຫໍພະບາງຢູ່ເບື້ອງນີ້ ຢູ່ເບື້ອງເໜືອ. ສີສະຫວ່າງວົງຢູ່ເບື້ອງໃຕ້. ຖ້າອອກມາທາງນີ້ກໍແມ່ນຕີນພູສີແລ້ວນີ້ ຂຶ້ນໄປເທິງພຸ້ນກໍແມ່ນພູສີ ແຕ່ບໍ່ເຫັນດອກ ເພາະວ່າຕົ້ນໄມ້ໃຫຍ່ບັງໂພດ. ອັນນີ້ກໍແມ່ນໂຕພະລາຊະວັງແທ້ໆແລ້ວນີ້ນະ. ດຽວນີ້ບໍ່ແມ່ນພະລາຊະວັງແລ້ວ ດຽວນີ້ນະ ກາຍເປັນຫໍພິພິທະພັນແຫ່ງຊາດແຂວງຫຼວງພະບາງໄປແລ້ວ. 여기 앞에, 여기 앞에, 여기, 여기. ຫໍພະບາງນີ້ເພິ່ນ ປົກກະຕິເພິ່ນບໍ່ໃຫ້ເຂົ້າໄປໃນຖ່າຍຮູບ ແຕ່ວ່າຢູ່ທາງນອກພີ້ຖ່າຍຮູບເຂົ້າໄປໄດ້ຢູ່. ມີແຕ່ເຂົ້າໄປຢືນຢູ່ທາງນອກ ແລ້ວກໍຊົມເບິ່ງ ແລ້ວກໍແລ້ວ ເພິ່ນບໍ່ໃຫ້ຖ່າຍຮູບ. ບາດດຽວກໍຊິຍ່າງເຂົ້າໄປໃນພະລາຊະວັງເກົ່າພຸ້ນແຫຼະ. ເຂົ້າໄປໃນເພິ່ນກໍບໍ່ໃຫ້ຖ່າຍຮູບຄືເກົ່າ ແຕ່ຍ່າງເລາະເບິ່ງໄດ້ຢູ່. ອັນນີ້ເຂົ້າມາທີ່ໂຮງລະຄອນພະລັກພະລາມ. ນະ ເຂົ້າມານີ້ໄດ້ຍິນສຽງຄ້ອງສຽງລະນາດລະ. ອັນນີ້ແມ່ນຫົວພະລັກພະລາມເດ້ນີ້ນະ. ເວລາເພິ່ນຊິເຕັ້ນ ບໍ່ວ່າເພິ່ນຊິຟ້ອນ ເພິ່ນຊິເອົາຫົວພະລັກພະລາມໃສ່. ພິເສດແທ້ໆແມ່ນງານສົງການ ເພິ່ນເຕັ້ນພະລັກພະລາມ ເພິ່ນໃສ່ຫົວນີ້ ເພິ່ນເອົາຊຸບໃສ່ຫົວນີ້ ແລ້ວກໍເຕັ້ນຄືລີງນີ້ ແຕ່ວ່າເພິ່ນບໍ່ຮ້ອງລີງ ເພິ່ນຮ້ອງພະລັກພະລາມ. ອັນນີ້ແມ່ນຄ້ອງ ຊິວ່າຄ້ອງລະນາດທີ່ເພິ່ນຕີໃຫ້ພະລັກພະລາມເຕັ້ນ ປຸມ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  ປຸມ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  ປຸມປຸມປຸມ. ຄ້ອງພວກນີ້ແມ່ນພວກເພິ່ນຕີແລ້ວນີ້. ອັນນີ້ກໍເຂົ້າມາໃກ້ໆ. ໂອ້ ເພິ່ນກຳລັງສ້ອມແຊງ ອັນນ່າ ຍອດຈອມ ເພິ່ນຮ້ອງຍອດຫຍັງ ຍອດໂຊຟາກໍບໍ່ແມ່ນ ຍອດໂຊຟາຕ້ອງຢູ່ວັດ ອັນນີ້ມັນຍອດແກ້ວບໍ ຍອດແມ່ນຫຍັງກໍບໍ່ຮູ້ແຫຼະ. ເພິ່ນກຳລັງສ້ອມແຊງ ປັບປຸງໃໝ່ ບໍ່ວ່າຈະເປັນຫຼັງຄາມຸງ ຈະເປັນຍອດໂຊຟາ ຍອດຊໍແກ້ວບໍ ຮ້ອງຜິດກໍຂໍໂທດເດີ ແຕ່ເປັນຍອດຢູ່ທາງເທິງນັ້ນ. ຊິເຂົ້າໄປເບິ່ງທາງໃນກ່ອນ ແຕ່ວ່າເຂົ້າໄປທາງໃນແລ້ວເພິ່ນບໍ່ໃຫ້ຖ່າຍຮູບ ບໍ່ໃຫ້ຖ່າຍວິດີໂອ ຊິໄດ້ໄປເບິ່ງລ້າໆນີ້ແຫຼະ. ຜູ້ໃດເຂົ້າມາໃນນີ້ຈະເຫັນໂລດວ່າຢູ່ໃນພະລາຊະວັງນີ້ກໍມີໜອງວົງມົນ ຫຼືວ່າເປັນໝອງ ຫຼືວ່າໜອງວົງກົມຢູ່ໃນນີ້ ໃຫຍ່ ແລະມີປາຫຼາຍໆ ສ່ວນຫຼາຍແມ່ນປານິນ ເຫັນແຕ່ປານິນ ຢູ່ໃນພະລາຊະວັງໂລດ. ຫຸ່ນຂອງສີສະຫວ່າງວົງຕັ້ງຢູ່ເບື້ອງຂວາມືນີ້ ແຕ່ວ່າ ອັນນ່າ ໜອງນ້ຳວົງມົນນີ້ຢູ່ເຄິ່ງກາງລະຫວ່າງຫໍພິພິທະພັນ ຫຼືວ່າພະລາຊະວັງ ຫໍພະລາຊະວັງເກົ່າ. ຫໍພິພິທະພັນນີ້ຢູ່ລະຫວ່າງກາງ ລະຫວ່າງຫ້ອງພິພິທະພັນກັບຫໍພະແກ້ວ. ຈະບໍ່ເຫັນດອກຫໍພະແກ້ວນີ້ນະ ເພາະຕົ້ນໄມ້ບັງໝົດ ຕົ້ນໝາກມ່ວງໝາກພ້າວ. ອັນນີ້ກໍເຫັນແຕ່ຈອມພຸ້ນແຫຼະ ໂຕຫໍພະລາຊະວັງເກົ່າ ຫຼືຫໍພິພິທະພັນໃນປັດຈຸບັນນີ້. ຈະມາທາງນີ້ນີ້ຈະມາເບິ່ງ ອັນນ່າ ຫໍເກັບເຮືອຊ່ວງຂອງພະລາຊະວັງ ເຮືອຊ່ວງພະລາຊະວັງ. ໂອ້ ສະໄໝກີ້ກໍດັງເດີ ໄດ້ເປັນທີໜຶ່ງຕະຫຼອດເດ້ ເຮືອຊ່ວງນີ້ ໄປເບິ່ງດູ. ອ້າວ ອັນນີ້ກໍແມ່ນ ອັນນ່າ ເຮືອພະລາຊະວັງ. ປົກກະຕິລະບົບ ອັນເຮືອນີ້ບໍ່ແມ່ນຈະເປັນເຮືອຊ່ວງ ເຮືອນີ້ສຳລັບ ອັນນ່າ ທີ່ນັ່ງ ອັນນ່າ ພະທີ່ນັ່ງ. ອັນນີ້ມັນໂຮງເກັບເຮືອເພິ່ນ. ໝ່ອງນີ້ເພິ່ນຈະຮ້ອງວ່າໂຮງເຮືອພະທີ່ນັ່ງ. ເຮືອພະທີ່ນັ່ງ ກ່ອນຊິຊ່ວງເຮືອ ເພິ່ນກໍຕ້ອງໃຫ້ເຈົ້າຊີວິດນັ່ງຢູ່ນີ້ ແລ້ວກະສອງຟາກຂ້າງຊ້າຍຂວານີ້ ເພິ່ນຈະຮ້ອງວ່າເຮືອສີພາຍດຳ ສີພາຍແດງ. ເຮືອເພິ່ນນັ່ງ. ອັນນີ້ກໍເຂົ້າມາຢູ່ສະຖານີລົດໄຟລາວຈີນ ແຂວງຫຼວງພະບາງ ຊິກັບວຽງຈັນແລ້ວມື້ນີ້. ອັນນີ້ແມ່ນທາງໃນຂອງລົດໄຟລາວຈີນຢູ່ແຂວງຫຼວງພະບາງເດີ ນີ້ເດີ. ກຳລັງນັ່ງລໍຖ້າ. ຢູ່ສະຖານີລົດໄຟລາວຈີນ ແຂວງຫຼວງພະບາງ ມີ 7-Eleven ນັ້ນນະ. ອັນນີ້ແມ່ນ Dairy Queen. ອັນນີ້ບັນຍາກາດຢູ່ໃນສະຖານີແຂວງຫຼວງພະບາງ. ຫຼາຍຄົນກຳລັງນັ່ງລໍຖ້າລົດໄຟຈະມາໃນພາຍໃນອີກ 30 ນາທີ. ຮອດຮ້ານອາຫານ ຮ້ານກາເຟ Amazon. ຂ້າມມາຝັ່ງນີ້ກໍເປັນຮ້ານ 7-Eleven.